Chưa đám cưới. Đám cưới rồi, đây là đám cưới lại. Làm lại. ນີ້ເປັນເຄືອຂ່າຍແລກເລີຍເດ້ ທີ່ນຳໃຊ້ກະແສໄຟຟ້າແບບແສງຕາເວັນ. ແຕ່ງຢູ່ຄົວກິນຢູ່ພີ້ ຢູ່ພີ້ເຕົາໄຟໜຶ່ງ ຢູ່ນີ້ເຕົາໄຟໜຶ່ງ ມີສີ່ເຕົາໄຟ ຢູ່ພຸ້ນອີກເຕົາໄຟໜຶ່ງບໍ່ ຢູ່ຫ້ອງນັ້ນ? ເອີ ຂອງລູກ ໂຕນັ້ນຂອງລູກ ລູກຊາຍ ລູກຊາຍ ໂຕນີ້ ໂຕນີ້ຂອງພໍ່ກັບແມ່ ພໍ່ແມ່. ສະບາຍດີທຸກຄົນ ສະບາຍດີຍາດຕິພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ມື້ນີ້ພົບກັນຄືເກົ່າກັບພໍ່ສີຫອມນະ ກຳລັງຊິເດີນທາງເຮົາເຖິງໝູ່ບ້ານ ເຂົາເອີ້ນວ່າບ້ານລະເລາະ ເປັນບ້ານທີ່ວ່າພູດອຍ ຫ່າງໄກສອກຫຼີກທີ່ສຸດເລີຍຂອງເມືອງສະໝ້ວຍ ແຂວງສາລະວັນນະ. ການເດີນທາງຄັ້ງນີ້ເຮົາມານຳກັນຢູ່ສາມຄົນມື້ນີ້ ມີຂ້ອຍ ແລ້ວກໍມີບ່າວຕຸກວິຖີລາວ ແລ້ວກໍບ່າວຄຸຍຄົນມັກເລາະນະ. ພາພໍ່ແມ່ພີ່ນ້ອງໄປທ່ຽວຊົມຊົນນະບົດ ໄປບ່ອນທີ່ທຸກຄົນບໍ່ເຄີຍເຫັນນະ ໄປສະຖານທີ່ແຫ່ງໃໝ່ເລື້ອຍໆ. ໂອ້ໂຫ ໂອ້ ອໍ ມາບ້ານນີ້ມີໄຟຟ້າແລ້ວບາດ ອໍ ໂອ້ໂຫ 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 ກຳລັງຂະຫຍາຍຕາຂ່າຍໄຟຟ້າພະລັງງານແສງອາທິດໃດ໋. ໂອ້ຍ ແບບບໍ່ມີໄຟ ມາແຕ່ເມືອງເລີຍໃດ໋. ຍັງເຫຼືອແຕ່ຫຼັງນັ້ນ. ໂອ້ ແຕ່ກ່ອນນີ້ເປັນອັນມຸງຫຍ້າໝົດບໍ່? ແມ່ນ. ເຮືອນດັ້ງເດີມນີ້ເຂົາມ້າງແລ້ວນີ້ ເຂົາເຮັດໃໝ່ນີ້. ຫຼັງນີ້ໄປແລ້ວຫຼັງນີ້. ອໍ ເຮືອນດັ້ງເດີມນີ້ເຂົາເຈົ້າມ້າງໝົດແລ້ວນີ້ ປັບປຸງໂປແປງຫຼັງຄາຄືນໃໝ່ໝົດແລ້ວພີ່ນ້ອງເອີຍ. ເຮືອນດັ້ງເດີມນີ້ບໍ່ມີແລ້ວ ມ້າງໝົດແລ້ວ. ອໍ ເອີ ເອີ ເຮັດດອງ. ໂອ້ ເຈົ້າແຕ່ງງານແລ້ວ ແລ້ວກໍຢູ່ປະມານ 2-3 ເດືອນ ເຂົາໄປເຮັດຮີດອີກ. ອໍ ຕອນ ເຮັດຢູ່ເຮືອນປູ່ຍ່າບໍ່? ເຮືອນພໍ່ເຖົ້າ ເຮືອນພໍ່ເຖົ້າ. ເອົາກັນແລ້ວ 2-3 ເດືອນ ໄປຢູ່ນຳກັນກ່ອນ ຢູ່ນຳກັນກ່ອນ. ອໍ ແລ້ວມາເຮັດຮີດນຳຫຼັງ ມາເຮັດຮີດ ແກ້ຮີດກ່ອນ. ເອົາຕົວນີ້ມາແກ້ຮີດຊະກ່ອນ. ຍັງບໍ່ທັນເຮັດດອງຕິ? Chưa đám cưới. Đám cưới rồi, đây là đám cưới lại. Làm lại. Làm lại đồng làng. ອໍ ໂດຍ ໂດຍ ໂດຍ. Con dâu. Con rể. ອໍ ເຮັດສອງເທື່ອ. Làm này cái này là xong luôn. Xong rồi hả? ໂອ້ ສຸດທ້າຍ ສຸດທ້າຍເລີຍເນາະ. ເອີ ເອົາ ເຮົາມາຮອດທີ່ບ້ານລະເລາະແລ້ວທຸກຄົນເອີຍ. ມາປະສົບພົບພໍ້ທີ່ຊາວບ້ານເພິ່ນກຳລັງຊິເຮັດຮີດ ຮີດ 12 ຄອງ 14 ຕາມປະເພນີຂອງພີ່ນ້ອງຊົນເຜົ່າປະໂກະເຮົານະ. ອັນນີ້ຄືລູກສາວເພິ່ນແຕ່ງງານໄປແລ້ວ ແຕ່ວ່າເຮັດຮີດຍັງບໍ່ທັນແລ້ວ. ຖ້າວ່າບ້ານເຮົາກໍໜ້າຈະເປັນກິນດອງນະ ເມືອເຮືອນໂຜ ແລະ ໜ້າຈະເປັນການຕ້ານເມືອເຮືອນໂຜປະມານນີ້ນະ. ເອົາ ອັນນີ້ຄືຮີດຄອງວັດທະນະທຳ. ເອົາຜົວຢູ່ຫວຽດໄດ໋. ເອົາຜົວຢູ່ຫວຽດ. ອໍ ເອົາ ມີແບ້ນ້ອຍ ໂຕແບ້ ອັນນີ້ແຫຼະ ຕາມຮີດຕາມຄອງພີ່ນ້ອງ. ມີໄກ່ພ້ອມແລ້ວເນາະ. ລາວຊິໃຫ້ໄກ່ສີ່ໂຕ ຕາມຮີດຄອງປະເພນີບ້ານເຮົາ. ໂອ້ ເຂົາເຈົ້າຈະເຮັດຮີດ ໃນກໍລະນີທີ່ເຮັດຮີດທຸກກໍລະນີນີ້ ທີ່ເຮົາເຫັນມັນຈະມີຫຼັກຢູ່ສອງສາມຫຼັກ. ຖ້າວ່າເປັນໂຕສັດໃຫຍ່ ເຂົາເຈົ້າຈະມາມັດໃສ່ຫຼັກໂຕນີ້ນະ ຕ້ອງໄດ້ເຮັດໃໝ່ໄປເລື້ອຍໆ. ບໍລິເວນນີ້ກໍຄືເປັນສະຖານທີ່ສູນລວມຂອງໝູ່ບ້ານນະ. ເຂົາເອີ້ນວ່າກວນນັ້ນແຫຼະ ສາລາກວນ. ຖ້າວ່າເປັນຊົນເຜົ່າຕະໂອ້ຍນີ້ ເຂົາເຈົ້າຈະເຮັດສາລາກວນ ຫຼື ຊົນເຜົ່າກະຕູ. ໃນຂອບເຂດບໍລິເວນນີ້ ຖ້າວ່າເຮົາມີຮີດຄອງປະເພນີຢູ່ເຮືອນເລີກກໍຕາມ ເຂົາເຈົ້າຈະມາເອົາສັດທີ່ເຂົາເຈົ້າຈະໄປຈຳຮີດນະ ມາຜູກໃສ່ພີ້ ມາມັດໄວ້ຢູ່ນີ້ນະ. ແລ້ວກໍຈະເອົາເມືອເຮືອນ ແຕ່ມື້ເຮັດພິທີຢູ່ເຮືອນ. ເອົາ 1 ເດືອນຜ່ານໄປທີ່ບ່າວສີຫອມບໍ່ໄດ້ມາບ້ານລະເລາະທຸກຄົນ ກັບມາບ້ານນີ້ຖືວ່າມີການປ່ຽນແປງ. ອັນແລກໆນັ້ນກໍຄືເຮົາໄດ້ເຫັນສາຍໄຟຟ້າ ມີສາຍໄຟເນັງເຂົ້າມາແລ້ວ ແຕ່ວ່າໄຟຟ້າຕົວນີ້ຈະມີແມ່ນຕາຂ່າຍໄຟຟ້າແບບນ້ຳຕົກເດ້ ເຂົາໃຊ້ໜ້າຈະເປັນຕາຂ່າຍໄຟຟ້າພະລັງງານແສງຕາເວັນປະມານນີ້ ເພາະວ່າເຮົາມາກໍມີເຫັນສາຍຫຼັກໄຟເຮົາມາຕາມທາງ. Mới làm ມັນ điện này nó. Điện này mới làm. Mới làm. Mới làm bên Điện này đừng điện trời. Mặt trời, năng lượng mặt trời. Năng lượng mặt trời. Thông đa, thông đa. Điện mặt trời. Nhưng chưa xong. Nhưng chưa xong. ກຳລັງເຮັດເນາະ ກຳລັງສ້າງ. ເອົາ ພະລັງງານໄຟຟ້າແສງຕາເວັນພີ່ນ້ອງ ນີ້ ທຸກໆຫຼັງຄາເຮືອນ ໃບໜ້າອັນໃໝ່ຂອງພີ່ນ້ອງຊາວບ້ານລະເລາະເຮົາ. ມື້ກ່ອນໆ 2 ເດືອນຜ່ານມານີ້ແຫຼະ ປະມານ 2 ເດືອນ ທີ່ຂ້ອຍມາກັບບ່າວກີໂຕ້ຍ FF ວິຖີໄທບ້ານ ແລ້ວມາມື້ນີ້ຫຼັງຄາເຮືອນບູຮານດັ້ງເດີມກໍຍັງເຫຼືອພຽງແຕ່ໜຶ່ງຫຼັງໂຕນີ້ນະ ສ່ວນຫຼັງຄາໂຕນີ້ກໍມ້າງໄປແລ້ວພີ່ນ້ອງ ເພາະວ່າເປັນເລີເຂົາເຈົ້າຈັ່ງມ້າງ ເປັນເລີເຂົາເຈົ້າຈັ່ງປູແປງ ລົບລ້າງໄດ້ບາດນີ້ ລົບລ້າງຫຼັງຄາທີ່ມຸງຫຍ້າ ເພາະວ່າໜຶ່ງມາ ມັນເກີດອັກຄີໄພ ເພາະວ່າເຂດນີ້ກໍເປັນເຂດທີ່ລົມແຮງເດ້ ສະນັ້ນປ້ອງກັນອັກຄີໄພ ສະນັ້ນ ອຳນາດການປົກຄອງບ້ານກໍປຸກລະດົມຂົນຂວາຍໃຫ້ປະຊາຊົນທຸກໆຫຼັງຄາເຮືອນ ກໍຄືປັບປຸງປູແປງອາຄານເຮືອນຂອງຕົວເອງ ໃຫ້ມຸງດ້ວຍກະເບື້ອງ ມຸງດ້ວຍສັງກະສີ ປ້ອງກັນເກີດອັກຄີໄພ ເວລາໄຟຊັອດໄຟຮົ່ວທຸກຄົນນະ. ອັນນີ້ຄືການພັດທະນາກະໂດດຂັ້ນເລີຍນະ ເພາະໃຊ້ເວລາພຽງແຕ່ 2 ເດືອນ ເຂົາເຈົ້າເລີ່ມຈັດຕັ້ງປະຕິບັດ ກຳລັງເອົາໄຟເຂົ້າເຮືອນແລ້ວ ຂະຫຍາຍຕາຂ່າຍໄຟຟ້າແຮງຕ່ຳໄປທຸກຫຼັງຄາເຮືອນ ທຸກຄອບຄົວຈະໄດ້ຊົມໃຊ້ກະແສໄຟຟ້າ. ອີກມີເຫິງນີ້ ເຮົາມາໃນຍາມຄ່ຳຄືນ ອີກມີເຫິງນີ້ກະ ພີ່ນ້ອງບ້ານລະເລາະເຮົາກໍໄດ້ມີແສງສະຫວ່າງຈາກໃນມື້ກ່ອນເຄີຍກິນເຂົ້າໃຕ້ໂຄມ ເຄີຍຢູ່ແບບມືດໆ ອີກມີເຫິງເຂົາເຈົ້າກໍມີແສງສະຫວ່າງ. ເອົາ ປະຊາຊົນເຮົາໄດ້ໃຊ້ແສງສະຫວ່າງແລ້ວບາດນີ້ ມີຟືນມີໄຟໃຊ້. ຖ້າວ່າເຮົາຫິວເຂົ້າຫິວນ້ຳ ກໍໄດ້ຫຸງເຂົ້າກິນແບບສະບາຍແລ້ວ. ພໍໄດ້ໄຕ້ສາກໂທລະສັບ ໃນມື້ກ່ອນຢູ່ສາກໂທລະສັບ ເຂົາເຈົ້າຕ້ອງໄດ້ເດີນທາງເຂົ້າໄປບ້ານລະໄລ ໄປເຂດທີ່ມີໄຟຟ້າ ໄປສາກຢູ່ພຸ້ນ ຫຼືບາງຄົນກໍໄດ້ໄປສາກຢູ່ຫວຽດນາມນະ. ເອົາ ບາດນີ້ເຂົາເຈົ້າມີໃບໜ້າອັນໃໝ່ແລ້ວ. ໃຫ້ເດ້ ເຮືອນຫຼັງນັ້ນກະ 2 ປີກ່ອນກໍຈະເປັນເຮືອນດັ້ງເດີມ ແລ້ວປີຜ່ານມານີ້ກໍຈະເກີດອັກຄີໄພໄຟໄໝ້ທຸກຄົນເອີຍ ເຫຼືອແຕ່ເສົາ ເຫຼືອແຕ່ໄມ້ ລ່ອນຈ້ອນນຳມັນ ເພາະວ່າຫຼັງຄາມຸງໃບບຸ້ນໃບຫວາຍນີ້ ເວລາໄຟຊັອດມັນເກີດອັກຄີໄພ ເກີດເຊື້ອເພີງໄດ້ງ່າຍ. ເອົາ ເຮັດໄປຕາມການເວລາ ຕາມການສ້າງສາພັດທະນາບ້ານເຮືອນ. ນີ້ ໃບໜ້າອັນໃໝ່ ເຮັດໄປ ສ້າງສາພັດທະນາໄປເລື້ອຍໆ. ມາມື້ນີ້ຍັງໄດ້ເຫັນຫຼັງນີ້ ໂອ້ ເອົາຂຶ້ນໄດ້ ກຳລັງເນັງສາຍໄຟໄວ້ ມີທັນລະຕໍ່ເຕີມເຂົ້າໄປ. ເມືອງສະໂມຍນີ້ເປັນເຄືອຂ່າຍແລກເລີຍເດ້ ທີ່ນຳໃຊ້ກະແສໄຟຟ້າແບບແສງຕາເວັນ. ອີກ 2-3 ປີແລ້ວບໍ່ເຫັນແລ້ວນີ້ເນາະ ສະນັ້ນກໍມ້າງແມ່ນບໍ່? ເອົາກະທົບ ໝົດນ້ຳ ຫາຍນ້ຳລະເຮັດໂດຍຫຍ້າກຸເດີ ຄົງໄຂເດີ. ໂອ້ ເຮັດໃໝ່ ມຸງກະເບື້ອງແລ້ວເນາະ. ສັງກະສີ ໂອ້ ສັງກະສີບໍ່? ໂອ້ ມຸງກະເບື້ອງ ມຸງສັງກະສີ ຕໍ່ໄປນີ້ບໍ່ມີແລ້ວເນາະ ແບບນີ້ເນາະ. ໝົດແລ້ວ ເກົ່າ ສະໄໝເກົ່າແບບນີ້ບໍ່ມີແລ້ວເນາະ ເຫຼືອໄວ້ພຽງໃນຕຳນານແລ້ວຊັ້ນນະ. ການປ່ຽນແປງອັນໃໝ່ທຸກຄົນນະ. ເຮົາມາມື້ນີ້ໄດ້ຍິນສຽງຈັກລົດດັງ ໄດ້ຍິນສຽງຈັກປັ່ນໄຟດັງຕຶ້ນໆ ເຂົາເຈົ້າກຳລັງຈອດເຫຼັກ ຈອດໂຄງຮ່າງ ທີ່ຈະວາງແຜ່ນແສງ ແຜ່ນທີ່ສາກ ແຜ່ນສາກຂອງໄຟຟ້າພະລັງງານແສງຕາເວັນທຸກຄົນ. ໃບໜ້າອັນໃໝ່ ຕໍ່ໜ້າໄປນີ້ເຮົາຈະໄດ້ເຫັນ ຍາມຄ່ຳຄືນຈະມີໄຟແສງສີ ມີໄຟຮຸ່ງລະ. ດີເຈີນຳຊາວບ້ານ ພີ່ນ້ອງບ້ານລະເລາະເຮົາເດີທຸກຄົນເດີ. ເປັນບ້ານທຳອິດທີ່ທົດລອງຊົມໃຊ້ກະແສໄຟຟ້າຈາກພະລັງງານແສງອາທິດຂອງເມືອງສະໂມຍ ແຂວງສາລະວັນ ເປັນບ້ານທົດລອງນະ ນຳໃຊ້ໄດ້ກໍປະມານ 30 ປາຍຫຼັງຄາເຮືອນແຫຼະທຸກຄົນ. ຊ່ວງລະດູການນີ້ຊາວບ້ານນີ້ກຳລັງຕາກເຂົ້າ ອັນນີ້ຈະເປັນເຂົ້ານາໄດ໋ ເພາະວ່າ ປະຊາຊົນບ້ານລະເລາະນີ້ເປັນບ້ານທີ່ຍຸຕິການຖາງປ່າເຮັດໄຮ່ ຈັດຕັ້ງປະຕິບັດກັນມາໄດ້ 2 ປີແລ້ວ. ສະນັ້ນຊາວບ້ານນີ້ກະມີນາ ທຸກໆຄອບຄົວຈະໄດ້ເຮັດນາ ເຮັດນາເຮັດສວນລ້ຽງສັດ ເຂົາເຈົ້າຈັດເນື້ອທີ່ທຳການຜະລິດໄດ້ດີ ຈັດແຈງໄວ້ ກໍເລີຍມີຜູ້ເລີຖາງປ່າເຮັດໄຮ່ແຫຼະ ຫຼືພຽງແຕ່ຖ້າວ່າເຂົາຂຶ້ນໄປພູ ໂຕເລີເຫັນບ່ອນມີການຖາງ ຈະແມ່ນສວນທີ່ເຂົາເຈົ້າປູກພືດຜັກທັນຍາຫານຕ່າງໆ ຈະບໍ່ໄດ້ປູກເຂົ້າລະນະ ເຮັດພໍດີແຕ່ປູກໝາກຂິດໝາກເຂືອ ພໍມີໄດ້ຊື້ໝູ່. ໂອ້ ເຫີແຮງແມ່ຍິງທີ່ໄປເອົາຟືນມາ. ອໍ ໂທ້ ລົມນີ້ຄ່ອນຂ້າງແຮງນະແຖວນີ້. ສະນັ້ນເຂົາເຈົ້າເຮັດເຮືອນນີ້ກໍຕ້ອງມີມາດຕະຖານ. ເຮືອນເຂົາເຈົ້າແບບນີ້ ມື້ເລີຟ້າລົມຝົນຕົກ ທາງກໍຈະມື່ນຕະຫຼອດເລີຍ. ອັນນີ້ພໍພຽງແຕ່ວ່າຢູ່ໃນຂອບເຂດບ້ານນະ. ໂອ້ ຕັ້ງໄວ້ຢູ່ຕາມເປີ້ນພູນີ້ແຫຼະ. ມັນນີ້ມີເນື້ອທີ່ພຽງ ມັນມີແຕ່ເນື້ອທີ່ພູດອຍ. ລົດໄຖນາກໍເອົາເຮົາມາແລ້ວກໍຈອດໄວ້ ນອກຈາກໄຖໄຮ່ໄຖນາແລ້ວ ແລ້ວກໍແກ່ລູກແກ່ຟືນ ກໍຈະບໍ່ໄດ້ເດີນທາງໄປບ້ານເນາະບ້ານນາເຮົາ ເພາະວ່າເສັ້ນທາງມັນຍາກທຸກຄົນ. ເພື່ອຊິເດີນທາງຮອດໝູ່ບ້ານນີ້ໄດ້ ໂອ້ໂຫ ຄືທຸກຄົນໄດ້ເຫັນເສັ້ນທາງໃນວິດີໂອກ່ອນໆ ທີ່ທີມງານຊຸມເຮົາມາ. ນີ້ແຫຼະ ການສີເຂົ້າ ຕິດຕັ້ງໃສ່ລົດໄຖເອົາ ສະດວກສະບາຍແຫຼະ. ມື້ເລີມີນ້ຳມັນໃສ່ລົດໄຖນີ້ກໍຕຳ ບ່ອນເຮັດວຽກຂອງແມ່ຍິງ ອອກກຳລັງກາຍໃນຍາມເຊົ້າ ຈະໄດ້ຕຳເຂົ້າດ້ວຍມືແຖວນີ້ ຄ້າຍໆຄືກັນກັບເຮົາໄປຊົນເຜົ່າຕ່າງໆ. ເບິ່ງເອົາຄວາມດຸໝັ່ນຂອງເຂົາເຈົ້າພີ່ນ້ອງ. ໂອ້ ເຕັມໄປດ້ວຍຮົ້ວສວນ ເຄື່ອງປູກຂອງຝັງຕ່າງໆ. ອັນນັ້ນຈະເປັນອະບັງອຸຣັງ ເຂົາເຈົ້າເອີ້ນອະບັງອຸຣັງ ນີ້ແມ່ນໜໍ່ໄມ້ໄຜ່ ຕົ້ນໄມ້ໄຜ່ ເຂົາເອີ້ນອະບັງອຸຣັງ. ເອົາ ການສ້າງສາພັດທະນາ ນ້ຳໄຫຼໄຟສະຫວ່າງແລ້ວບາດນີ້ ຂາດແຕ່ຢ່າງດຽວ ຄືສັນຍານອິນເຕີເນັດທຸກຄົນ. ພຸ້ນ ບ່ອນເຂົາເຈົ້າເຊັກອິນ ເຂົາເຈົ້າຂີ່ລົດຈັກລົງໄປຫຼິ້ນພຸ້ນ ແມ່ນມີສັນຍານອິນເຕີເນັດຢູ່ຫັ້ນ ມີບ່ອນນັ້ນບ່ອນດຽວ ເບິດໝູ່ບ້ານນະ. ຖ້າວ່າຜູ້ເລີມີຕິດຕໍ່ຫາຄອບຄົວ ຢາກສື່ສານກັບໂລກພາຍນອກ ເອົາໄປເບິ່ງຢູ່ພຸ້ນ. ເອົາ ເຮືອນຫຼັງນີ້ຍາວກວ່າໝູ່ ປະຊາກອນປະມານ 20 ປາຍຄົນພຸ້ນເດ້ ເຮືອນຫຼັງນີ້. ເຮືອນຫຼັງນີ້ຈະເປັນຄອບຄົວລຸນີ້ ຈະມີຢູ່ສອງຄອບຄົວ. ໂອ້ ມີຫ້ອງຮັບແຂກຄັກແນ່ເດ້ນີ້. ສ່ວນເບື້ອງນັ້ນອີກກໍເປັນສອງຄອບຄົວ ສ່ວນພໍ່ແມ່ກັບຜູ້ທີ່ມີທັນສ້າງຄອບຄົວຢູ່ນີ້ ຢູ່ຫຼັງໃຫຍ່ນີ້. ມີຈັກຫ້ອງ? ໜຶ່ງ ສອງ ສາມ ສີ່ ຫ້າ ຫົກຫ້ອງ ເຈັດ ແປດ ທັງຢູ່ພີ້. ເຂົາເຈົ້າຈະເຮັດເຮືອນຕິດຕໍ່ໜໍ່ເນື່ອງກັນໄປແບບນີ້ເລີຍ. ອັນນີ້ແຫຼະເຂົາເອີ້ນວ່າເຜົ່າປາໂກະ ເຮືອນຫຼັງຍາວ. ເອົາ ພາທຸກຄົນມາເບິ່ງຕົວຈິງວ່າມັນຍາວສ່ຳເລີ ປະມານ 30 ແມັດ. ມີຫ້ອງຮັບແຂກຕ່າງຫາກ ແຕ່ໂດຍເຂົາໃຊ້ຫ້ອງກາງສ່ວນຫຼາຍ. ໄອເດຍຂອງຄົນບູຮານທັງນັ້ນ ສ້າງບ້ານ ຫົກຄອບຄົວຢູ່ນຳກັນເດ້ ຈະມີຢູ່ ເຕົາໄຟຢູ່ຫົກເຕົາເດີ ພໍ່ແມ່ພີ່ນ້ອງເດີ. ລະບົບນ້ຳເຂົາເຈົ້າກໍສະບາຍ ເປັນນ້ຳລິນຕໍ່ເຂົ້າໄປຮອດເບິດທຸກໆຫຼັງຄາເຮືອນ ຈະມີນ້ຳປ່ອຍໄວ້ເລີຍ ສະດວກສະບາຍໃນການຫົດຜັກ ຕັກດື່ມກິນ. ກະເປັນລະບົບນ້ຳປະປາຢູ່ໃນເຂດພູດອຍ. ຜູ້ເລີກໍຊົມໃຊ້ສ່ຳເລີ ກໍຕິດໂມງໄວ້. ອັນນີ້ຈະເປັນໂຄງການພັດທະນາຊົນນະບົດ ທີ່ເຮົາມາເຖິງໝູ່ບ້ານກັບມີຄວາມດີມົກດີເຈີນຳພີ່ນ້ອງ. ເຮົາຢູ່ໃນເຂດພູດອຍແຫ່ງນີ້ ຕັ້ງຢູ່ກາງຂຸນເຂົາ. ຍາມມື້ເຊົ້າຕາເວັນປະມານ 10 ໂມງເຊົ້າ ເຮົາຈະໄດ້ເຫັນແສງຕາເວັນສ່ຳມື້ນີ້ ເພາະວ່າພູໜ່ວຍນີ້ບັງນະ. ຖ້າວ່າຍາມແລງກໍພູໜ່ວຍນີ້ບັງ ທາງທິດຕາເວັນຕົກ ພູໜ່ວຍນີ້ບັງ. ສະນັ້ນເວລາ 17 ໂມງ ຕາເວັນຕົກແລ້ວ. ອາຄານສອງສາມຫຼັງນີ້ຖືວ່າເປັນອາຄານທີ່ໃຫຍ່ ແລ້ວກໍຍາວກວ່າໝູ່ໃນໝູ່ບ້ານ ມີປະຊາກອນຫຼາຍກວ່າໝູ່. ມີຫຼັງຄານີ້ຫຼັງດຽວເທົ່ານັ້ນພີ່ນ້ອງເອີຍ. ຄວາມຍາວປະມານ 30 ປາຍກວ່າແມັດ. ເຮືອນສາມຫຼັງເຮັດຕໍ່ກັນເລີຍ ສາມາດຍ່າງໄປມາໄດ້ ຈາກຫຼັງນີ້ໄປຮອດຫຼັງໃຫຍ່ ແລ້ວກໍໄປຮອດຫຼັງໂຕນັ້ນທາງເໜືອພຸ້ນ. 6 ປີແລ້ວ ອາໄສຢູ່ນຳກັນມານີ້ 16 ປີ. ໂອ້ ຢູ່ເປັນຄອບຄົວ ຫຼັງເຮືອນຍາວໆ ຄືຈັ່ງຊີ້ເລີຍເນາະ. ແບບເຕົ້າໂຮມຄວາມສາມັກຄີພີ່ນ້ອງເນາະ ແບບມີວຽກມີງານນີ້ເຮັດຊ່ວຍກັນຈົນໝົດ ແຕ່ລະຄອບຄົວເຮັດ ຄອບຄົວນີ້ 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 ໄປຈົນແລ້ວປຸບ ບັດເວລາເກັບກ່ຽວກໍຊ່ວຍກັນຄືເກົ່າ ແຕ່ວ່າເຂົ້ານີ້ເປັນຄອບຄົວໃຜຄອບຄົວມັນເນາະ. ແມ່ນ ແຕ່ວ່າມີແນວຢູ່ແນວກິນແຊບໆ ແລ້ວມາປັນກັນຢູ່ສູ້ກັນກິນ. ແມ່ນ ແຕ່ວ່າຖ້າວ່າຜູ້ໃດຜູ້ໜຶ່ງ ຄືຍົກຕົວຢ່າງຄືອ້າຍນີ້ເນາະ ເວົ້າແລ້ວກໍແລ້ວແມ່ນບໍ່? ໝົດຄອບຄົວນະເນາະ ຫົວໜ້າເຜົ່າ ຫົວໜ້າເຜົ່າເວົ້າແລ້ວແລ້ວເນາະ. ຄວບຄຸມໝົດເລີຍ ຫົວໜ້າຄອບຄົວ ສະແດງວ່າຄົນທີ່ຢູ່ໃນນີ້ນີ້ກໍເປັນລູກຊາຍເຈົ້າໄປເອົາເມຍແຕ່ງມາຢູ່ເຮືອນຊີ້ບໍ່? ຝ່າຍ ແຕ່ງມາກໍເຮັດຫ້ອງຕ່າງຫາກ ແລ້ວກໍຂັນຫ້ອງໃຫ້ ດັງໄຟຢູ່ຕ່າງຫາກ. ໂອ້ ລູກຫຼານຈະຂໍຂຶ້ນໄປເບິ່ງໄດ້ບໍ່? ຂໍເບິ່ງໄປແຕ່ລະຫ້ອງຈົນສຸດໄດ້ບໍ່? Được à? Được. Được. ໄດ້ ໄດ້ ໄດ້ເນາະ. ໄດ້ກໍໃຫ້ອ້າຍພານຳທາງເລີຍ ອ້າຍພາໄປເບິ່ງແຕ່ລະຫ້ອງ ເຮົາຢາກຮູ້ປະເພນີວິຖີຊົນເຜົ່າ ການແຕ່ງຢູ່ຄົວກິນຂອງເຂົາ. ເຮົາມາຂຶ້ນເບິ່ງຢູ່ເທິງເຮືອນເນາະ ມາ ເບິ່ງກ່ອນ ນີ້ຜູ້ແມ່ ຜູ້ເປັນແມ່ ຜູ້ເປັນຜູ້ເຖົ້າ ແມ່ເຖົ້າ ຄວາມອະນາໄມຮັກສາ ໃຫ້ມັນແປ້ນ ໃຫ້ມັນເກັ່ງ ມັນງາມຕະຫຼອດ. ຂ້ອຍກັບທີມງານນີ້ຊິຂຶ້ນໄປເບິ່ງວ່າ ຂໍອະນຸຍາດນຳເຈົ້າຂອງເຮືອນເພິ່ນ ແລ້ວຊິຂຶ້ນໄປເບິ່ງວ່າ ເຂົາເຈົ້າຢູ່ນຳກັນຫົກຄອບຄົວນີ້ ເຂົາເຈົ້າຢູ່ແບບໃດແດ່ ເຂົາແບ່ງຫ້ອງກັນແນວໃດ ເຂົາແບ່ງກັນບ່ອນຢູ່ບ່ອນນອນກັນແນວໃດນະ ແຕ່ງຢູ່ຄົວກິນແບບໃດນະ ເຮົາຂຶ້ນໄປເບິ່ງນຳກັນ. ອັນນີ້ຄືເຮືອນເພິ່ນພີ່ນ້ອງ ຫຼັງນີ້ຈະມີຢູ່ສາມສີ່ຫ້ອງນະ ປະມານສອງຄອບຄົວ. ດຽວເຮົາໄປເບິ່ງຕົວຈິງ. ອັນນີ້ກໍແມ່ນອີກຫ້ອງນອນອີກຫ້ອງໜຶ່ງ ຫ້ອງນອນອີກຫ້ອງໜຶ່ງ ໜ້າຈະເປັນລູກໃພ້ຫຼືຫຼານໃພ້. ອັນນີ້ຈະເປັນອີກຫ້ອງໜຶ່ງ ລູກໆຫຼານຢູ່ກັນແບບນີ້. ນີ້ ອັນນີ້ຈະເປັນອີກຫ້ອງໜຶ່ງໄດ໋ ເປັນຫ້ອງນອນເລີຍ. ນີ້ ຢູ່ຫັ້ນຫ້ອງໜຶ່ງ. ແຕ່ລະຫ້ອງ ແຕ່ລະຫ້ອງພາກັນຢູ່ແບບນີ້ເລີຍເນາະ. ແຕ່ກ່ອນນີ້ເຄີຍໄດ້ຍິນແຕ່ຊື່ວ່າເຂົາເຈົ້າປູກກັນ ຢູ່ເຮືອນຫຼັງນັ້ນຈັ່ງຊີ້ ແລ້ວຢູ່ເປັນຄອບຄົວ ຢູ່ແບບໂລ່ງໆແບບນີ້ ແຂກມາກໍຢູ່ນີ້ແມ່ນບໍ່ອ້າຍ? ບ່ອນຮັບແຂກນີ້ເນາະ. ນີ້ເປັນບ່ອນຮັບແຂກ. ອັນນີ້ເປັນປະຕູເນາະ ປະຕູປ່ອງຢ້ຽມ ໄດ້ຕົວນີ້ເນາະ. ແຂກມາຍາມຮ້ອນກໍປູກັນຢູ່ນີ້ ແລ້ວກໍຫາເຂົ້ານ້ຳຊາມປາມາສູ່ກັນກິນຢູ່ນີ້. ນັ້ນເດ້ ອັນນີ້ໄດ໋ ອັນນີ້ຄືຫ້ອງຮັບແຂກເພິ່ນ. ແຕ່ລະຄົນຢູ່ນີ້ໝົດເນາະ. ອັນນີ້ກໍແມ່ນອີກໄດ໋ນີ້ ອັນນີ້ຈະເປັນຫ້ອງອີກຫ້ອງໜຶ່ງ ພິເສດເນາະ. ບ່ອນບັນທົມ ບ່ອນຢູ່ບ່ອນນອນເພິ່ນ ແບບດຽວກັບ ເປັນຫ້ອງເລີຍ. ຢູ່ນີ້ກໍຫ້ອງໜຶ່ງອີກ ຢູ່ນີ້ຫ້ອງໜຶ່ງອີກ. ໂອ້ ຫຼາຍຫ້ອງເນາະພໍ່ເນາະ. ບັດນີ້ເຮັດແຕ່ງຢູ່ຄົວກິນຢູ່ພີ້ ຢູ່ພີ້ເຕົາໄຟໜຶ່ງ ຢູ່ນີ້ເຕົາໄຟໜຶ່ງ. ມີສີ່ເຕົາໄຟ. ຢູ່ພຸ້ນອີກເຕົາໄຟໜຶ່ງບໍ່ ຢູ່ຫ້ອງນັ້ນ? ຂອງລູກ ໂຕນັ້ນຂອງລູກ. ອໍ ລູກຊາຍ. ອໍ ລູກຊາຍ ໂຕນີ້ ໂຕນີ້ຂອງພໍ່ກັບແມ່. ພໍ່ແມ່. ອໍ ເຈົ້າໜາວ ເຈົ້າຜິງໄຟ ຢູ່ກັບແມ່ຕ່າງຫາກຢູ່ນີ້ເນາະ. ອໍ ຫ້ອງໃຜຫ້ອງມັນເນາະ. ໂຕນັ້ນກໍລູກຊາຍບໍ່? ລູກຊາຍ ແຕ່ວ່າຂອງລູກຊາຍ. ສາມຄອບຄົວ ຂ້ອຍຄິດວ່າສອງ ບໍ່ແມ່ນ ຢູ່ນີ້ສາມເນາະ. ຢູ່ນີ້ສາມ. ເຕົາໄຟນີ້ມີສີ່ເຕົາແມ່ນບໍ່ພໍ່? ທັງໝົດສີ່ເຕົາບໍ່ນີ້ ເຕົາໄຟນີ້? ເຕົາໄຟນີ້ສອງ ສາມ ສາມເຕົາໄຟ. ທາງນັ້ນກໍມີບໍ່? ຫຼັງເບື້ອງນັ້ນເດ້? ຫຼັງນັ້ນກໍຕ່າງກັນ. ຫຼັງນັ້ນກໍຕ່າງຫາກ. ຈັກເຕົາຢູ່ຫັ້ນເຕົາໄຟ? ສາມຄືກັນ. ສາມເປັນຫົກ. ແຕ່ວ່າຫຼັງໃຫຍ່ນີ້ບໍ່ໄດ້ດັງໄຟ. ບໍ່ໄດ້ດັງໄຟ. ອໍ ເປັນບ່ອນຢູ່ບ່ອນນອນ. ແມ່ນເນາະ. ຫົກຄອບຄົວເດ້ເນາະ. ເປັນບ່ອນນອນ ຫຼັງໃຫຍ່ເປັນບ່ອນນອນ. ຫົກເຕົາໄຟ. ເຕົາໄຟ. ເວລາເຮັດບຸນເຮັດສິນກໍຢູ່ພຸ້ນແຫຼະ. ເວລາເປັນເຈັບເປັນໄຂ້ແລ້ວໄປເບິ່ງໄປແຍງກັນຢູ່ພຸ້ນ. ຢູ່ພຸ້ນເນາະ. ເວລາຕ້ອງຢູ່ຄົວກິນແລ້ວຢູ່ພີ້. ເຮັດກິນເຮັດຫຍັງກໍມາຢູ່ພີ້. ລູກໃພ້ແຫຼະປະຈຳການຢູ່ນີ້ເນາະ. ຫຼັກໆແມ່ນລູກໃພ້ແຫຼະປະຈຳການ. ໂອ້ ຄັ້ງແລກທີ່ໄດ້ຂຶ້ນມາເບິ່ງ. ຂອບໃຈເດີພໍ່ເດີ. ໄປ ເຫັນເປັນຫ້ອງ ເປັນຫ້ອງ ເປັນແລັບ ເປັນແລັບ. ລູກແຊ ບາງເທື່ອກໍຫຼານ ລູກສາວລາວນອນຢູ່ນີ້ ນອນໜຶ່ງ ສອງ ສາມຫ້ອງນີ້ ສາມຫ້ອງນີ້. ສາມ ນີ້ກໍແມ່ນບໍ່? ແມ່ນຕິ ສາມ ສີ່ຢູ່ນີ້. ສາມເນາະ ສາມຫ້ອງ. ສີ່ຫ້ອງນີ້ ຫ້ອງນີ້ ສີ່ຫ້ອງນີ້ ຫ້າຫ້ອງນີ້ ຫ້າ ຫົກ ຫົກຫ້ອງ ເຈັດ ແປດ ແປດຫ້ອງ ແປດຫ້ອງ. ທັງໝົດມີແປດຫ້ອງ. ຢູ່ນີ້ກໍຜູ້ບ່າວນອນຢູ່ນີ້ນີ້ ຜູ້ບ່າວຫຼືຜູ້ສາວ? ຜູ້ບ່າວຢູ່ນີ້ເນາະ. ຜູ້ບ່າວນອນຢູ່ນີ້ ຄັນຢູ່ນີ້ ອັນນີ້ແປດ. ຕົວນັ້ນຫ້ອງຮັບແຂກເຂົາເຈົ້າ. ແມ່ນໝົດເດ້ ອັນນ້ອຍໆນີ້ແມ່ນໝົດ ຫ້ອງນອນເດ້ນີ້. ຫ້ອງນອນບໍ່? ນີ້ໆໆ ເອີ ຫ້ອງນອນບໍ່? ເອີ ຫ້ອງນອນເນາະນີ້ເນາະ. ອັນນີ້ກໍຫ້ອງນອນ ຕົວນີ້ເປັນຫ້ອງນອນເນາະ. ຫ້ອງນອນ ຫ້ອງນອນ. ໂອ້ ຫ້ອງນອນນີ້ເຮັດນ້ອຍໆ ນ້ອຍໆເອົາເນາະ ພໍແຕ່ໄດ້ນອນ. ຄົວໜຶ່ງ ນອນກໍໄດ້. ຕົວນີ້ເປັນຫ້ອງນອນລະ. ຕົວນີ້ເປັນຫ້ອງຄົວອີກ ຫ້ອງຄົວໜຶ່ງ. ສົງໄສແມ່ຕູ້ເພິ່ນຢູ່ນີ້ ແມ່ຕູ້ຜູ້ຍ່າງມາ. ອັນນີ້ເປັນຫ້ອງນອນ ຫ້ອງນອນຂອງແມ່ເຖົ້ານີ້. ມີທາງລົງ ທາງລົງຢູ່ທາງດ້ານນີ້ ທາງດ້ານນັ້ນກໍໄດ້. ຂຶ້ນໄດ້ສອງຂ້າງ. ເປັນຂ້າງທາງນັ້ນ ຂ້າງທາງນີ້ ທາງນີ້. ອັນນີ້ຄືເລື່ອງເລົ່າໃນມື້ນີ້ ພວກເຮົາໄດ້ມາເຫັນ ມາຄອບຄົວໜຶ່ງ ໄດ້ຂຶ້ນຢ້ຽມຢາມຖາມຂ່າວ ແລ້ວກະເດີນສຳຫຼວດຍ່າງກວດເບິ່ງ ໂອ້ ແບບດຽວກັບຫ້ອງແຖວນະ. ອັນນີ້ຄືຄອບຄົວທີ່ຫຼາຍກວ່າໝູ່ທີ່ສຸດຢູ່ໃນໝູ່ບ້ານ ໂດຍສະເພາະຄືບ້ານລະເລາະເຮົານີ້ແຫຼະນະ. ເປັນຫຍັງເລີຍ ເບິດບ້ານນີ້ມີຫຼັງຄາເຮືອນດຽວນີ້ນະ ທີ່ວ່າຢູ່ນຳກັນຫຼາຍຄອບຄົວ ມີຢູ່ຫົກຄອບຄົວນະ ເຕົາໄຟຫົກເຕົານະ. ສ່ວນວ່າຫຼັງຄາໃຫຍ່ໆ ທາງຫຼັງຂ້ອຍນີ້ນະ ຈະເປັນເຮືອນ ພໍພຽງແຕ່ເປັນຫ້ອງນອນທຸກຄົນ ເປັນຫ້ອງນອນ ແລະ ເປັນຫ້ອງ ເປັນຫ້ອງ ຫ້ອງນ້ອຍ ຫ້ອງໃຫຍ່ ຫ້ອງພໍ່ ຫ້ອງແມ່ ຫ້ອງປູ່ ຫ້ອງຍ່າ ແຍກຍ້າຍກັນຢູ່ຄົນລະຫ້ອງ ເພື່ອຫ້ອງມັນໄດ໋. ອັນນີ້ຄືວັດທະນະທຳທີ່ອັນໜຶ່ງ ທີ່ເຂົາເຈົ້າຍັງປົກປັກຮັກສາໄວ້ ຮີດເກົ່າຄອງເດີມ. ລູກໃພ້ຫົກຄົນ ຫຼື ເຈັດຄົນ ຈະມາຢູ່ໃນເຮືອນ ຢູ່ໃນຫຼັງຄາເຮືອນດຽວກັນ ແຕ່ງຢູ່ຄົວກິນ ເຕົາໄຟເພີເຕົາໄຟມັນ ແຕ່ວ່າຢູ່ໃນອາຄານຫຼັງດຽວກັນ ຄັບແຄບກັນຍັງຢູ່ໄດ້ນຳກັນ. ອັນນີ້ຄືການປັບປຸງຄວາມສາມັກຄີປອງດອງພາຍໃນຄອບຄົວ ໃຫ້ມັນໄດ້ຍືນຍົງໄປຕະຫຼອດ ຕົກໄປຮອດເຊັ່ນລູກເຊັ່ນຫຼານ ກໍໃຫ້ໄດ້ ຕ້ອງໃຫ້ເປັນແບບນີ້. ໜຶ່ງມາເຂົາເຈົ້າປ້ອງກັນບໍ່ໃຫ້ຜິດຖຽວຫຼຽວກັນ. ອັນນີ້ກໍຄືວັດທະນະທຳອັນໜຶ່ງທີ່ພວກເຮົາຈະນຳມາສະເໜີ ມາໃຫ້ພໍ່ແມ່ພີ່ນ້ອງເຮົາ ຝາກ FC ທຸກທ່ານທີ່ກຳລັງຕິດຕາມລາຍການຂອງຊຸມເຮົາຢູ່ນະ ກໍໄດ້ໃຫ້ໄດ້ເຫັນນຳກັນ ໄດ້ສຶກສາຮຽນຮູ້ຮີດຄອງວັດທະນະທຳ ແລ້ວກໍມາມື້ນີ້ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງ ນັ້ນກໍຄື ໂດຍສະເພາະຄືບ້ານນີ້ກຳລັງເລີ່ມມີໄຟຟ້າເດີຄົນ ໄຟຟ້າພະລັງງານແສງອາທິດທີ່ກຳລັງເລີ່ມລົງມື ເອົາເຮົາໄປແຕ່ລະຄົວເຮືອນ ຄົວເຮືອນ ເອົາເຮົາໄປແຕ່ລະຫຼັງຄານະ. ອັນນີ້ຄືໃບໜ້າອັນໃໝ່ ແລ້ວກໍດີມົກດີເຈີນຳພໍ່ແມ່ພີ່ນ້ອງເຮົາທີ່ຕັ້ງຖິ່ນຖານພູມລຳເນົາຢູ່ພູດອຍ. ເສັ້ນທາງເຮົາມາກໍຍັງຍາກ ແຕ່ວ່າມີໄຟຟ້າໃຊ້ ນ້ຳໄຫຼໄຟສະຫວ່າງແລ້ວບາດນີ້. ນ້ຳເຂົາເຈົ້າກໍຈະເປັນລະບົບນ້ຳປະປາທີ່ຕໍ່ມາແຕ່ປູ້ນ ມາແຕ່ພູ ຕໍ່ເອົານ້ຳຫ້ວຍແຫຼະມາລົງເຊີໝູ່ບ້ານນະ ກໍເຮັດໃຫ້ສະດວກສະບາຍໃນການຊົມໃຊ້ ເອົາເຮົາຫ້ອງນ້ຳ ເໝິດບ້ານນີ້ມີຫ້ອງນ້ຳໃຊ້ ແຕ່ລະຄົວເຮືອນມີຫ້ອງນ້ຳໃຊ້ ຖືວ່າຫຼຸດພົ້ນຈາກການຖ່າຍຊະຊາຍ ແລ້ວກະບ້ານນີ້ກໍເປັນບ້ານໜຶ່ງທີ່ຫຼຸດພົ້ນ ຫຼຸດຜ່ອນນະ ຈາກການຖາງປ່າແບບເລື່ອນລອຍ ຖາງປ່າເຮັດໄຮ່ນີ້ເບິດແຫຼະ. ຊາວບ້ານທຸກໆຄອບຄົວຈະມີນາເປັນຂອງຕົວເອງ ແລ້ວກໍເຮັດນາສອງສາມລະດູ ມີເຂົ້າກຸ້ມກິນທຸກຄົນເລີຍ. ເອົາ ຖືວ່າຄອບຄົວອຸດົມສົມບູນ ຢູ່ເຢັນເປັນສຸກ ເຖິງວ່າຢູ່ປ່າ ຢູ່ບ້ານດົງພົງໄພກໍຕາມ ຢູ່ອ້ອມຮອບດ້ວຍພູເຂົາກໍຕາມ ແຕ່ເຂົາເຈົ້າມີບ່ອນເຮັດນາ ມີເນື້ອທີ່ທຳການຜະລິດ ອັນນັ້ນຄືຄວາມສຸກທີ່ແທ້ຈິງທີ່ເຮົາຫາຊື້ມີໄດ້ທຸກຄົນນະ. ເອົາ ວິດີໂອມື້ນີ້ກໍມີພຽງຫຼາຍ ບ່າວສີຫອມກໍຊິໄດ້ອຳລາພາຈາກ. ສຳລັບຄລິບນີ້ພົບກັນໃໝ່ໃນຄລິບໜ້າເດີທຸກຄົນເດີ. ສຳລັບວິດີໂອນີ້ຂອບມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນ ບາຍບາຍ.